ລຽນທຸໃຈ. ຮາຍ ມື້ນີ້ກໍຈະມາພາກອ້າຍຂ້ອຍປອກທຸລຽນ ແລະນີ້ກໍເປັນເທື່ອທຳອິດຂອງນາງ ຫຼືວ່າເປັນຄັ້ງແລກເລີຍເນາະ ທີ່ນາງປອກທຸລຽນ. ໄດ້ແຟັດນີ້ນະ ບໍ່ແມ່ນຫຍັງໄດ້ເປີດກົງບີບນີ້ນະ ເພາະວ່ານາງກຽມຈະໄປໄຕ່ອຶ່ງແທັບ. ໂອ້ຍ ຄົນເໝັນກໍເໝັນເນາະ ນາງນະກຽມຈະໄປໄຕ່ອຶ່ງ ແຕ່ວ່ານາງມີທຸລຽນມາໃຫ້ປອກ ແລະອີກຢ່າງນາງກໍມັກແດ່ ແລະນາງຈຶ່ງປອກຫັ້ນນະ ບໍ່ຊັ້ນນາງໄປໄຕ່ອຶ່ງລະ ອຶ່ງຮ້ອງອ້ອມເຮືອນ. ລະເບິ່ງຕອນແລກທີ່ເຫັນນາງອັນປອກຫັ້ນນະ ຈັບທຸລຽນກິ້ງໄປກິ້ງມາ ເບິ່ງ ຄືຈະບໍ່ໄດ້ເປັນກີບເປັນງາໃດ. ອັນນີ້ກໍເປັນທັງຜູ້ທາຊີມ ແລ້ວກໍຜູ້ຊ່ວຍມືຊ້າຍມືຂວາກັບຜູ້ດຽວນີ້ແຫຼະ ນ້ອງນາງນີ້. ນີ້ກໍໄດ້ເປັນຝັກເປັນບົວຢູ່ ທຳອິດນະ ຄິດວ່າເຂົາເຈົ້າເອົາ ຄືຈະເລະໄດ໋ ຕາມທີ່ເຫັນທີ່ນາງຈັບທຸລຽນກິ້ງໄປກິ້ງມາຢູ່. ຄັ້ງແລກ ມືໃໝ່ປອກໄດ້ສ່ຳນີ້ກໍຖືວ່າເກັ່ງລະ. ສ່ວນນາງໝີໄດ້ທຸລຽນມາແລ້ວກໍກິນເລີຍຈ້າ ບໍ່ລໍຊ້າ ບໍ່ຖ້າໃຜອີກ. ໄດ້ມາແລ້ວກໍຈັບໂມມຢ່າງດຽວແຫຼະ ນາງບອກວ່າກອບນອກນຸ້ມໃນ. ສ່ວນອ້າຍຂ້ອຍກັບນາງກໍສືບຕໍ່ຕັ້ງໃຈປອກແບບຕັ້ງອົກຕັ້ງໃຈຂະໜາດໃດ ເບິ່ງແຕ່ທ່າ. ອັນນີ້ກໍປອກແລ້ວລະເນາະ ນາ ພໍດີປອກ ອັນນີ້ມັນກິນສຸດທ້າຍບໍ ຫຼືວ່າແນວໃດ? ພໍດີໄດ້ຫ້າ ເຂົາເອີ້ນຫ້າບົວວ່າ ຫ້າບົວ ຫ້າຝັກ ຫ້າກີບ ໄດ້ສ່ຳນີ້ແຫຼະ. ໜ່ວຍໜຶ່ງໄດ້ສ່ຳນີ້ກໍຖືວ່າຫຼາຍເຕີບແລ້ວແນ່ນາງ. ແລ້ວລະກໍມານັ່ງກິນສະບາຍໆ. ອັບ ໂອ້ຍ ແສງ ແສງແຟັດນີ້ຈະເປີດເພື່ອ ບໍ່ໃຫ້ປິດກໍບໍ່ຍອມປິດໃດ໋ ບໍ່ປິດ ບໍ່ຍອມປິດກໍຖ່າຍຕໍ່ໄປ. ຟິນ ຟິນ ເບິ່ງໜ້າກິນແບບ ຄິມິໂນໂຕະເດ ໃສ່ອັນສະຕິກເກີ ບໍ່ໃສ່ສະຕິກເກີແລ້ວແມ່ນບໍ່ຜ່ານທັງສອງຈ້າ. ອຸ້ຍ ໂອ້ ບໍ່ເອົາມາກໍໄດ້ ບໍ່ໄດ້ມັກທຸລຽນ. ເບິ່ງໜ້າເຂົາເຈົ້ານະ ແບບຟິນ ຟິນນະ. ລະຕັດພາບມາທີ່ໜ້າຂ້ອຍ ໜ້າແບບມັນເໝັນແຮງຫັ້ນນະ ມິດປຶບ ປິດປາກຕົວເອງຖ່າຍ. ຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະ ມາຖ່າຍຄລິບເຂົາເຈົ້າປອກທຸລຽນ ກິນທຸລຽນຊື່ໆ. ມື້ໜ້າມີຄລິບໃໝ່ຈະມາລົງອີກ. ຂໍຂອບໃຈ.